ເອົາເນາະພີ່ນ້ອງ ເປີດພາບມາກະ ບ່າວພອນກະມາຢູ່ທີ່ບ້ານນ້ອງໄກ່ທອງເນາະພີ່ນ້ອງ. ເຊິ່ງສຳລັບຄລິບນີ້ກະຊິມາພູດຄຸຍເລື່ອງທີ່ດິນເນາະພີ່ນ້ອງ ທັງບ່າວພອນ ແລ້ວກະບ່າວຫຼ້າ ແລ້ວກະບ່າວນ້ອຍເນາະ ກະວ່າຊິຕົກລົງຊື້ທີ່ດິນໃຫ້ທາງຄອບຄົວນ້ອງໄກ່ທອງນີ້ ໃນວັນນີ້ເນາະພີ່ນ້ອງ ປະມານຊ່ວງບ່າຍໆເນາະ. ຕອນນີ້ກະທາງບ່າວຫຼ້າເພິ່ນກະຈະສົມທົບເຂົ້າມາເນາະພີ່ນ້ອງ. ສ່ວນທີ່ດິນກະ ທີແລກວ່າຊິພາໄປເບິ່ງແຖວເຂດບ້ານອ້າຍແກ້ວເນາະພີ່ນ້ອງ ແລະທີນີ້ແຫຼະເຈົ້າຂອງດິນນະເພິ່ນປ່ວຍ ແລະເພິ່ນແບບບໍ່ໄດ້ມານະພີ່ນ້ອງ ກໍເລີຍແບບວ່າ ຈັ່ງໃດກໍຊິເອົາບ່ອນນີ້ແຫຼະເນາະພີ່ນ້ອງ 15 ຄູນ 25 ແຕ່ວ່າໄດ້ຕິດທາງໃຫຍ່ເດ້ ຕໍ່ໄປໃນອະນາຄົດກໍຊິເປັນທາງດຳບ່ອນນີ້ເນາະ ກໍບໍ່ເປັນຫຍັງດອກເນາະພີ່ນ້ອງ ເພາະວ່າເພິ່ນວ່າອີກອາທິດໜຶ່ງສອງອາທິດ ບາງທີເພິ່ນກໍຊິບໍ່ໄດ້ເຂົ້າມາເລີຍ ເຈົ້ານັ້ນເນາະພີ່ນ້ອງ ເພາະວ່າເພິ່ນປ່ວຍແລ້ວເດ້ເນາະ. ກໍບໍ່ເປັນຫຍັງເນາະພີ່ນ້ອງ. ເຊິ່ງຜູ້ໃຫຍ່ໃຈດີທີ່ສົມທົບເຂົ້າມາການຊື້ດິນບ້ານນ້ອງໄກ່ທອງນີ້ກໍສອງທ່ານເນາະພີ່ນ້ອງ ເພິ່ນບໍ່ປະສົງອອກນາມຫັ້ນແຫຼະເນາະ ກໍຄືບ່າວພອນເອີ່ຍໄປໃນຫຼາຍໆຄລິບຫັ້ນແຫຼະເນາະ. ກະມື້ວັນກ່ອນກໍທາງບ່າວນ້ອຍສົມທົບເຂົ້າມາເນາະ ແລ້ວກໍບ່າວຫຼ້າເພິ່ນຈະສົມທົບເຂົ້າມາອີກເນາະພີ່ນ້ອງ ເພິ່ນຈະສົມທົບເຂົ້າມາອີກກໍດີແຫຼະ ເຊິ່ງຊິໄດ້ແບບເຫຼືອປະມານ 2 ຫາ 3 ລ້ານ ກໍຊິໄດ້ແບບເຮັດຢ່າງອື່ນໃຫ້ເພິ່ນເນາະ ເພື່ອເພິ່ນຍ້າຍເຮືອນ ແລ້ວກໍຕໍ່ເຕີມໃສ່ສັງກະສີ ບາງທີຍ້າຍຫັ້ນນະພີ່ນ້ອງ ເປັນຕູບເນາະ. ເອົາ ດຽວຂຶ້ນໄປຫາເພິ່ນກ່ອນ. ສະບາຍດີ. ສະບາຍດີ. ເປັນຈັ່ງໃດ ກິນເຂົ້າກິນນ້ຳແລ້ວບໍ່? ໂດຍ. ໄດ້ຫຍັງກິນເຂົ້າມື້ນີ້? ກິນເຫັດ. ໄດ້ເຫັດ. ໂດຍ. ຊ່ວງນີ້ເຫັດອອກຫຼາຍເນາະ. ໂດຍ ໂດຍ. ນ້ອງໄກ່ທອງ ນ້ອງປຸ້ຍໄປໃສ? ປຸ້ຍລົງຄາວັດ. ລົງຈັງຫັນເນາະ. ໂດຍ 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 ລົງ. ແລະນ້ອງນາງເດ້ສະ? ນ້ອງນາງຫັ້ນ ຍັງບໍ່ໄດ້ມາແຕ່ກ່ຽວເຂົ້າ. ໄປເອົາຟືນ. ໄປເອົາຟືນບໍ່? ໂດຍ ໂດຍ ໄປເອົາຟືນ. ໄປນຳອ້າຍ. ສ່ວນອັນສາມີເຈົ້າເດ້ສະ? ໄປແລ້ວ ໄປໝົດ. ອໍ ໄປເອົາຟືນຫັ້ນ ຫຼາຍຄົນແຫຼະໄປ ອານາງກໍໄປ ນາງໄກ່ທອງກໍໄປ ອາພອນກໍໄປ. ສ່ວນຫຼາຍອັນພາສາທາງເຈົ້າຢາກເອີ້ນອາເນາະ. ໂດຍ. ເລີ່ມຕົ້ນອາກ່ອນ. ໂດຍ ໂດຍ ໂດຍ. ອາພອນ ອານາງ ອາປຸ້ຍ ອາໄກ່ ຈັ່ງຊີ້ບໍ່? ໂດຍ. ຊື່ເຈົ້າກະນອມເນາະ. ໂດຍ. ຊື່ນະນອມ ແຕ່ເຈົ້າກະໃສ່ອານອມ. ໂດຍ ໂດຍ. ຕ້ອງມີອາກ່ອນນະພີ່ນ້ອງ ອາບາຊາດາບໍ່ ຫຼືຈັ່ງໃດ? ເອົາ ມື້ນີ້ກະຊິມາແຈ້ງຂ່າວດີເດີ. ໂດຍ ໂດຍ. ກະຄືທາງບ່າວພອນກະວ່າຈະຕົກລົງຊື້ທີ່ດິນໃຫ້ມື້ນີ້. ໂດຍ ເນາະ ໂດຍ. ທີແລກວ່າຊິພາເຈົ້າໄປເບິ່ງຢູ່ພຸ້ນ ແຕ່ວ່າເຈົ້າຂອງເພິ່ນກະປ່ວຍຢູ່ນາ. ໂດຍ ໂດຍ. ກະເລີຍວ່າ ໂອ້ຍ ມັນເຫິງເນາະ. ໂດຍ. ກະຄືຊິບໍ່ແຕກຕ່າງກັນຫຼາຍປານໃດດອກ ກະເລີຍວ່າຊິເອົາບ່ອນນີ້ເນາະ ບ່ອນນີ້ກະສະດວກຢູ່ເນາະ. ໂດຍ ໂດຍ ໂດຍ. ໃກ້ບ້ານໃກ້ຊ່ອງ ເວລາຍ້າຍໄປກະຈັ່ງຊິບໍ່ຍາກເນາະພີ່ນ້ອງ. ກະວ່າຈະຕົກລົງມື້ນີ້ລະເນາະພີ່ນ້ອງ ປະມານຊ່ວງບ່າຍໆເນາະ. ສຳລັບຄລິບນີ້ກໍມາແຈ້ງຂ່າວເພິ່ນກ່ອນເນາະພີ່ນ້ອງ. ສ່ວນເງິນເນາະພີ່ນ້ອງ ດຽວບ່າວພອນຈະແຈ້ງອີກຄັ້ງເດີພີ່ນ້ອງ. ໃນໃສລະສະໝຸດບ່າວພອນ. ເລື່ອງເງິນນີ້ກະມີຜູ້ໃຫຍ່ໃຈບຸນເນາະ ໂດຍ ຜ່ານຊ່ອງຂອງບ່າວພອນກະສອງທ່ານເນາະພີ່ນ້ອງເນາະ. ທ່ານທີໜຶ່ງນີ້ ເພິ່ນກະສົມທົບເຂົ້າມາເປັນຄົນແລກເນາະພີ່ນ້ອງ ລວມທັງເບິດຈຳນວນເງິນທີ່ເພິ່ນສົມທົບເຂົ້າມານະ 33,500 ບາດ. ກະເພິ່ນກະບໍ່ປະສົງອອກນາມເນາະ. ທ່ານທີສອງເພິ່ນກະສົມທົບເຂົ້າມາຕາມຫຼັງ 10,000 ບາດເນາະ ເພິ່ນກະເປັນຄົນທາງຝັ່ງໄທເລີຍເນາະພີ່ນ້ອງ. ເພິ່ນກະບໍ່ປະສົງອອກນາມ ແລະ ລວມເປັນເງິນທັງເບິດເນາະພີ່ນ້ອງ ອັນນີ້ຍັງບໍ່ໄດ້ຫັກຄ່າທຳນຽມເນາະ 43,500 ບາດເນາະພີ່ນ້ອງ. ແລ້ວກະຫັກຄ່າທຳນຽມໄປ ຄ່າທຳນຽມຖອນຢູ່ພີ້ເນາະພີ່ນ້ອງ 870 ບາດ ເຫຼືອຢູ່ 42,630 ບາດເນາະ. ແລ້ວກະເປັນເງິນລາວກະບ່າວພອນແລກໄດ້ກະໄດ້ຢູ່ 27,709,500 ກີບເນາະພີ່ນ້ອງ. ແລະກະມື້ວັນກ່ອນ ແລະທາງບ່າວນ້ອຍສົມທົບເຂົ້າມາກະ 2 ລ້ານເນາະ ກະພໍດີເປັນ 29,779,500 ກີບເນາະພີ່ນ້ອງ. ແລະທີນີ້ແຫຼະ ໄດ້ຍິນຂ່າວວ່າລາວວ່າມີຜູ້ໃຈດີສົມທົບເຂົ້າມາອີກເນາະພີ່ນ້ອງ ສົມທົບເຂົ້າມາຄືວ່າ 4 ລ້ານນີ້ແຫຼະເນາະ. 4 ລ້ານ ສະຫຼຸບແລ້ວກະເຫຼືອເນາະພີ່ນ້ອງ ເຫຼືອດິນນະ 30 ລ້ານ. ການທີ່ເຫຼືອເງິນນີ້ ຊຸມເຮົາວ່າຊິເອົາໄປຊື້ສັງກະສີເນາະ. ໂດຍ. ບ່າວຫຼ້າກໍໄດ້ບອກເຈົ້າແລ້ວບໍ່? ໂດຍ. ແບບວ່າສົມມຸດວ່າເຈົ້າຍ້າຍກະທ່ອມນີ້ເນາະ. ໂດຍ. ຍ້າຍໄປແລ້ວມັນຈະເພໄປໄດ້ຫຍ້ານີ້. ໂດຍ. ແລ້ວບາງທີເຮົາກໍຊິຊື້ເປັນສັງກະສີມາ. ໂດຍ. ເງິນທີ່ເຫຼືອອີ່ຫຍັງປະມານນີ້ ແລ້ວກໍບາງທີກໍອາດຈະມີໄມ້ເສັ້ນມາຫຍັງ ພໍໄດ້ເປັນໄມ້ເສັ້ນ ໄມ້ 18 ຫັ້ນນະ. ໂດຍ. ເຮັດຈົບດີຫັ້ນນະ ແຕ່ວ່າເສົານີ້ໃສ່ເສົາເກົ່າເນາະ. ໂດຍ. ກໍພໍດີເປັນເທົ່າໃດ 29 30 33 ລ້ານ ປະມານນີ້ນະພີ່ນ້ອງ. ກໍຊິເອົາໄວ້ເຮັດກະທ່ອມໃຫ້ເພິ່ນຫັ້ນແຫຼະເນາະ. ໂດຍ. ເປັນໃດ ອາກາດໜາວແຮງບໍ່ມື້ນີ້? ໜາວ. ໜາວ. ມັນຢາກລົມ ມັນເຢັນໆ. ນອນ. ຖ້າວ່າໄດ້ຊື້ດິນປຶບນີ້ເນາະພີ່ນ້ອງ ເຮົາກໍຕ້ອງ ແລກໆນີ້ກໍຕ້ອງ ຕະບິດກໍຕ້ອງຖາງກ່ອນເນາະ. ໂດຍ. ຖາງບ່ອນຈະປຸກເຮືອນ ແລ້ວກໍບ່າວພອນກໍຕ້ອງເບິ່ງເງິນກ່ອນເນາະ ຖ້າວ່າບ່າວຫຼ້າສົມທົບເຂົ້າມາ ບ່າວພອນກໍຊິຈຸງໄວ້ຈັກ 1 ຫາ 2 ລ້ານເນາະພີ່ນ້ອງ ກໍຊິໄວ້ຊື້ຫຼັກຮົ້ວອ້ອມໃຫ້ເພິ່ນນັ້ນແຫຼະ. ໂດຍ. ຊື້ຫຼັກຮົ້ວນັ້ນນີ້ ແລ້ວກໍມື້ອັນນ່າ ມື້ຂົນຍ້າຍນີ້ກໍ ໂອ້ ເນາະພີ່ນ້ອງ ກໍຊິໄດ້ຫາຄົນມາຊ່ອຍແຫຼະເນາະ. ໂດຍ. ລົດອີແຕນກໍສອງສາມຄັນພຸ້ນຈັກ ເພື່ອຍ້າຍເພື່ອຫຍັງຊ່ອຍກັນ ແລະໃນມື້ຍ້າຍມື້ມ້າງກໍຊິໄດ້ແບບ ອັນນ່າ ລ້ຽງອາຫານຄົນທີ່ມາຊ່ອຍອີກແຫຼະນະພີ່ນ້ອງ. ກໍພໍດີແຫຼະເງິນທີ່ຖ້າວ່າທາງບ່າວຫຼ້າສົມທົບເຂົ້າມາກໍດີ. ໂດຍ. ເປັນຈັ່ງໃດ ດີໃຈບໍ່? ດີໃຈແຫຼະ. ຄອງຢູ່ບໍ່? ມື້ວານນີ້ຂ້ອຍບໍ່ໄດ້ມາຫາ. ຂ້ອຍ ເອົ້າ ຂ້ອຍວ່າແນວໃດເດ້ ມື້ເຊົ້າຊ່ອຍໝອຍໄປເຮັດໝາ ຂ້ອຍວ່າ ພໍດີວ່າຂ້ອຍໄປທຸລະອັນບ້ານແມ່ຄຳຕາ ໄປດຳເນີນການເລື່ອງຫ້ອງນ້ຳເພິ່ນ. ບັດໜຶ່ງຖ້າອັນນັ້ນເຮັດ ວ່ານະໃຊ່ເດ້ວ່າ ຢາກໄປກິນຫັ້ນ ບໍ່ເຫັນ ຈົນຄ່ຳຈົນມືດກໍຖ້າໃນນີ້ແຫຼະ. ວ່າ ໂອ້ຍ ບໍ່ເຫັນ ລາວເຄີວຽກແລ້ວລາວວ່າ. ແມ່ນ ຄາວຽກແດ່. ໂດຍ. ແລ່ນດຳເນີນການໄປອັບເດດທາງບ້ານແມ່ຄຳຕາ. ໂດຍ. ເພາະວ່າດິນນຳບ່ອນນີ້ນະ ຕິດແຄມທາງໃຫຍ່ພີ່ນ້ອງເອີຍ ຕິດທາງແຄມໃຫຍ່ ກະກວ້າງຢູ່ 15 ຄູນ 25. ໂດຍ. ກະກວ້າງຍາວລົງໄປພຸ້ນແຫຼະ. ໂດຍ. ກະຊິຕົກລົງເອົາບ່ອນນີ້ແຫຼະ. ໂດຍ. ເນາະ. ໂດຍ. ກະພໍໄດ້ຢູ່ ຢູ່ເພິ່ນບໍ່ມີດິນເນາະພີ່ນ້ອງ. ໂດຍ. ຖ້າວ່າໄດ້ດິນປຶບກໍພາກັນໄປຖາງເດີ. ໂດຍ. ໄປຖາງແລ້ວກໍຕຽມທີ່ຈະອັນປຸກຫັ້ນແຫຼະ. ໂດຍ. ຢາກຍ້າຍອອກໄວໆຢູ່ບໍ່ໃນບ່ອນນີ້? ໂດຍ. ຖ້າແມ່ນຊື້ມື້ນີ້ມື້ອື່ນນີ້ແມ່ນຕຽມແລ້ວແຫຼະເນາະ. ຢາກຕຽມແຫຼະ ໃຫ້ລູກ ຕຽມ ໄປຖາງ ຫຼາຍຄົນໄປຖາງ ໄປຖາງຊ່ອຍກັນ. ເມື່ອຍ ຂ້ອຍຢູ່ຫັ້ນຄູ່ມື້ຄູ່ເວັນຫັ້ນ ຂ້ອຍເມື່ອຍ ຈົນຂ້ອຍຊິຕອບ ຂ້ອຍບໍ່ອອກເລີຍ. ຢູ່ໃສ? ຂ້ອຍນີ້ ບົດຊິຕອບລູກຫັ້ນຕອບບໍ່ໄດ້. ເມື່ອຍ. ໂດຍ. ອຸກໃຈ ອຸກໃຈເລື່ອງກ່ຽວກັບບັນຫາເລື່ອງທີ່ດິນນີ້ບໍ່? ໂດຍ. ມັນຍາກແບບນີ້ແຫຼະ. ຖ້າມີກໍຄັກເນາະ. ໂດຍ. ເອົາ ອົດໃຈລໍອີກໜ້ອຍ. ໂດຍ. ແຕ່ວ່າຊິພາກັນຕົກລົງມື້ນີ້ແຫຼະ. ໂດຍ. ດຽວຈົບຄລິບນີ້ໄປກໍຊິໄປຫາພໍ່ວົງພໍ່ວ່າງມາວັດແທກກັນຈົບດີ. ໂດຍ. ຄ່າທຳນຽມນີ້ 700,000 ນະພີ່ນ້ອງ ຄ່າທຳນຽມອັນຄ່າພໍ່ບ້ານ ແຕ່ວ່າຊື້ດິນນຳເຈົ້ານີ້ເພິ່ນອອກກັນເດ້ ເພິ່ນອອກກັນຄົນລະເຄິ່ງ ເພິ່ນວ່າເນາະ ຄົນລະ 350,000 ເຈົ້າຂອງດິນກໍເສຍຊ່ອຍກັນ ຜູ້ຊື້ກໍເສຍຊ່ອຍກັນ. ໂດຍ. ຄົນລະ 350,000 ພໍດີເປັນ 700,000 ຄ່າວັດແທກ ຄ່າເພິ່ນ ຄ່າປະທັບຕົງປະທັບຕາເພິ່ນ ຄ່າທຳນຽມບ້ານຫັ້ນແຫຼະເນາະພີ່ນ້ອງ. ເວລາຊື້ທີ່ຊື້ທາງກໍຈະມີປະມານນີ້ລະ. ກໍທັງບ່າວພອນ ຕອນນີ້ກໍບ່າວຫຼ້າ ກໍຊິໄດ້ດຳເນີນການຊື້ໃນມື້ນີ້ແຫຼະນະພີ່ນ້ອງ. ສ່ວນບ່າວນ້ອຍເພິ່ນກັບເມືອຢ້ຽມຢາມບ້ານນະພີ່ນ້ອງ ອີກສອງມື້ເພິ່ນມາເນາະ. ໂດຍ. ໄປຫາເຫັດບໍ່ເຊົ້ານີ້? ໄປຫາເຫັດເຊົ້ານີ້ ຄັນນາງໄກ່ທອງໄປນະ ແມ່ໄປຫາເຫັດ ຈັກໜ້ອຍໝູ່ອ້າຍມາ ເອົາພ້ອມກັນໄປ ໄປຮອດຢູ່ພຸ້ນຫັ້ນນະ ແມ່ຢ່າກິນເດີ ເອົາໄວ້ໃຫ້ອ້າຍ. ຂ້ອຍບໍ່ຢາກກິນເດ້ ຂ້ອຍເບື່ອແລ້ວ ແຕ່ວ່າກິນເຫັດດຸ. ມື້ວານນີ້ຂ້ອຍກໍກິນ. ຂ້ອຍໄປກິນຢູ່ບ້ານນ້ອງແນນນາ. ໂດຍ. ເພິ່ນໜຶ້ງ ເພິ່ນແຈ່ວ ແຕ່ມື້ນີ້ເຈົ້າໃຫ້ກໍຊິໄດ້ເຮັດແຈ່ວ. ໂດຍ ໝາກປົ່ນແຊບ. ໂດຍ ໂດຍ. ເພິ່ນກໍຫາໃຫ້ເນາະພີ່ນ້ອງ. ຄືນນີ້ຂ້ອຍກໍໜຶ້ງຖ້າ ວ່າຊິເຮັດແນວໃດເດ້ ເຮັດ ຂ້ອຍວ່າບໍ່ໄດ້ມາ ຂ້ອຍພັດມີຫຼາຍທາງໄປ. ຖ້າຜູ້ອ້າຍກ່ອນ ວ່າຖ້າອ້າຍກ່ອນ. ກິນໂລດ ບໍ່ຕ້ອງຖ້າກໍໄດ້ດອກ. ໃຫ້ອ້າຍມາກ່ອນວ່າ ຈັກຊິເຮັດແນວໃດ ວ່າຖ້າກ່ອນ ຫຼືຊິເຮັດແຈ່ວ ຫຼືຊິເຮັດແນວໃດ ຍັງບໍ່ຮູ້. ເຮົາວ່າແມ່ເອີຍ ມັນຄ່ຳແລ້ວ ອ້າຍບໍ່ໄດ້ມາດອກ. ນີ້ແຫຼະເນາະພີ່ນ້ອງ. ໂດຍ. ຖ້າວ່າເງິນທີ່ເຫຼືອຈາກການຊື້ດິນນັ້ນນະ ຖ້າວ່າບໍ່ຫຼ້າສົມທົບເຂົ້າມາເນາະ. ໂດຍ ໂດຍ. ກະຊິຊື້ຜ້າກະຕາດ ຜ້າກະຕາດຫ້າງບັດນີ້. ໂດຍ. ແລ້ວກະຊິຊື້ສັງກະສີ 12 ຟຸດເນາະພີ່ນ້ອງ. ຖ້າວ່າໄມ້ໂຕໃດທີ່ແບບວ່າ ຄືວ່າແຫຼະ ບັດມ້າງອອກໄປແລ້ວ ມີບໍ່ຄົນເຮັດໃຫ້ເຈົ້າ? ບໍ່ມີແຫຼະ. ຜົວກໍເຮັດບໍ່ເປັນບໍ່? ຜົວຫັ້ນແຫຼະເຮັດ. ອໍ ລາວເຮັດເປັນຢູ່ເນາະ. ໂດຍ. ຄົນຕຸງຄົນຕີຊື້ຕະປູມາໃຫ້ລາວເຮັດ. ໂດຍ ໂດຍ. ກະຊິມ້າງກໍບໍ່ໄດ້ເຮັດເປັນແບບນີ້ໃດ໋ ກະຊິເຮັດເປັນຕູບໃດ໋. ໂດຍ ໂດຍ. ຕູບເຕ້ຍ ໆ. ໂດຍ ໂດຍ ໂດຍ. ເບິ່ງດູວ່າເສົາຍັງດີຢູ່ບໍ່ລະ? ເສົາຍັງດີ ຍັງດີຢູ່ດອກ. ເສົານີ້ໃດ໋. ໂດຍ ໂດຍ ໂດຍ. ພວກຄາງນີ້ເດ້ຊະ ພວກຄາງມັນນີ້. ອັນນີ້ແຫຼະຍັງບໍ່ໝັ້ນ ຢ້ານວ່າມັນຫັກໝົດ. ແມ່ນບໍ່? ເບິ່ງເສົາ ໂອ້ ເສົານີ້ແກ່ນຢູ່ເດ້ເນາະ. ໂດຍ ໂດຍ. ແກ່ນຢູ່ພີ່ນ້ອງເອີຍ ເສົານີ້. ແກ່ນ. ເອີ ຫັ້ນໄມ້ນີ້ແຫຼະເນາະ ພວກໄມ້ເສັ້ນໄມ້ຕົງຂ້າງລ່າງນີ້ເນາະ. ໂດຍ ໂດຍ. ນີ້ມັນເປັນໄມ້ລຽນລຳພີ່ນ້ອງເອີຍ. ເອີ ກະຟັງເບິ່ງຕົວຈິງອີກຄັ້ງເນາະພີ່ນ້ອງ ວ່າຊິໄດ້ປານໃດ. ກະສັງກະສີກະຜ້າຂັງນີ້ໄດ້ຢູ່ດອກ ເງິນຈຳນວນທີ່ເຫຼືອນັ້ນນະ. ພໍດີແຫຼະ ໄປປູກເຮືອນນ້ອຍ ເຮືອນຕູບ ກະປູກຊ່ຳນີ້ແຫຼະ ແຕ່ເຮັດເປັນກະເທີບ. ໂດຍ. ເຮັດເປັນກະເທີບເອົາ ຊ້ຳໆ ແບບວ່າ ເວົ້າງ່າຍໆ ຖ້າເຮັດໄມ້ນີ້ກໍຊິດີກວ່ານີ້ເນາະ. ໂດຍ ໂດຍ. ຊ້ຳໆ ແບບເຈົ້າໄດ້ເຮືອນຫຼັງໃໝ່ ສົມມຸດວ່າລູກເຕົ້າຈະໄປຫາເງິນໃນອະນາຄົດ ຖືວ່າຜູ້ໃຈດີຊ່ອຍຊ່ຳນີ້ກໍ ໂອ້ຍ ສາທຸແຫຼະເນາະ. ໂດຍ ສາທຸແຫຼະ. ສາທຸແຫຼະ ໄດ້ທີ່ດິນ. ອັນນັ້ນ ຖ້າແມ່ນເພິ່ນບໍ່ຊ່ອຍນີ້ ຄືຈະບໍ່ໄດ້ເລີຍແຫຼະ ບໍ່ຈັກເນາະ. ໂດຍ ໂດຍ ບໍ່ໄດ້ແຫຼະ. ຈະ ໂອ້ ຂໍຢູ່ດິນນຳເພິ່ນຕະຫຼອດໄປແຫຼະ. ສາທຸແລ້ວ ຜູ້ໃຫຍ່ໃຈດີມາຊ່ວຍ. ສາທຸແລ້ວ ໃຫ້ຢູ່ດີມີແຮງເດີ. ສາທຸເດີ ໃຫ້ຢູ່ດີມີແຮງ ຢ່າເຈັບຢ່າໄຂ້ເດີ ຢ່າຄວາມໄຂ້ຢ່າໃຫ້ມີ. ສາທຸເດີ ຢ່າເຈັບຢ່າໄຂ້ ຜູ້ໃຫຍ່ໃຈດີ. ສາທຸເດີ ໃຫ້ຢູ່ດີມີແຮງ ສາທຸ ຜູ້ໃຫຍ່ໃຈດີ. ຂອບບຸນຂອບຄຸນຫຼາຍໆເດີທີ່ຊ່ອຍເພິ່ນ. ເພິ່ນມີທີ່ດິນກໍ ໂອ້ຍ ສວ່າງຫວະແລ້ວເນາະ ບັດນີ້. ໂດຍ. ມີທີ່ດິນເປັນຂອງຕົວເອງ ເຖິງວ່າເຮືອນນ້ອຍ ມີດິນກະ ເຖິງວ່າເຮືອນນ້ອຍກໍດີໃຈແລ້ວ ມີດິນເນາະ ດີໃຈແລ້ວ. ພໍ່ໃຫຍ່ໃຈດີເອີຍ ແຕ່ວ່າຂ້ອຍໃຈດີແລ້ວ ມາຊ່ວຍຂ້ອຍ. ເຮົາຢູ່ດິນຕົວເອງ ເຮົາຢູ່ຕູບກໍພູມໃຈເນາະ. ໂດຍ ໂດຍ ໂດຍ. ອັນນີ້ເຮົາຢູ່ຕູບ ຢູ່ເຮືອນຮ້າງ ບັດແຖມຢູ່ດິນໝູ່ກໍ ໂອ້ຍ ກໍບໍ່ຢາກສະບາຍໃຈແລ້ວ. ໂດຍ. ເນາະ. ໂດຍ. ສະບາຍໃຈແລ້ວ ບໍ່ອຸກອັງ ເຂົາວ່າ ແນວຄິດຈົນຄິດບໍ່ອອກ ເຂົາວ່າ ບໍ່ແມ່ນບໍ່ຮູ້ ຮູ້ຄືກັນລະ ຕຶກອັນນັ້ນບໍ່ເປັນປາກເລີຍ. ເຫັນວ່າຂ້ອຍຢູ່ຕຶງ. ໄປເບິ່ງດິນອີກຄັ້ງປະ ກ່ອນຈົບຄລິບປະ. ໂດຍ. ໂອເຄ ດຽວໄປເບິ່ງດິນອີກຄັ້ງເນາະພີ່ນ້ອງ. ຊຶ່ງຈາກເຮືອນເກົ່າບ່ອນເພິ່ນຢູ່ໄປຫາດິນກະປະມານ 200 ແມັດເນາະພີ່ນ້ອງ. ບໍ່ຮອດ 200 ແມັດ ປະມານ 100 ກວ່າແມັດ ຂ້າມຄົນລະຟາກທາງ. ນີ້ແຫຼະເນາະພີ່ນ້ອງ ຕິດຖະໜົນໃຫຍ່ເນາະ. ຖະໜົນນີ້ເປັນເສັ້ນຫຼັກເລີຍໄດ໋ ອອກເຊທະມວກ ເມືອງພີນ ເຊໂປນ ອອກໄດ້. ໃນອະນາຄົດນີ້ເປັນທາງດຳບ່ອນນີ້ ແຕ່ວ່າຊິຕິດຖະໜົນໃຫຍ່ໂຕນີ້ ແຕ່ຢູ່ພຸ້ນພັດເປັນຊອຍເຂົ້າ ແຕ່ກໍມີຖະໜົນອອກ ທາງໃຫຍ່. ຈາກນີ້ໄປຈຸດສຸມກະ 400-500 ແມັດເນາະພີ່ນ້ອງ ຕະຫຼາດຈຸດສຸມກໍບໍ່ໄກ. ນີ້ແຫຼະເນາະພີ່ນ້ອງ ຊິຢູ່ລະຫວ່າງນີ້ແຫຼະນີ້ ດິນ. ອັນນີ້ຮົ້ວເພິ່ນຢູ່ຫັ້ນເນາະ. ໂດຍ ໂດຍ. ກໍຊິຢູ່ລະຫວ່າງນີ້ແຫຼະນີ້ ຢູ່ໝ່ອງນີ້ແຫຼະ ກໍຊິມື້ນັ້ນແລ້ວກໍຊິທາງແລ້ວ ດິນມັນກໍຈະຄ່ອຍໆລົງພຸ້ນແຫຼະພີ່ນ້ອງ ດິນນະ. ໂດຍ. ຈະຫຼຸບໆລົງພຸ້ນ 15 ແມັດຮອດນີ້ເນາະ. ໂດຍ. ຮອດປະມານນີ້ພີ່ນ້ອງເອີຍ ຮອດປະມານນີ້ ກໍຊິແທກລະຫວ່າງນີ້. ລະຫວ່າງນີ້ ດິນເພິ່ນຊິຢູ່ບ່ອນນີ້ແຫຼະພີ່ນ້ອງເອີຍ. ໄປ ຍ່າງເລາະເບິ່ງ ຢູ່ຫວ່າງນີ້ແຫຼະ ເວລາປຸກເຮືອນກະອາດຈະປຸກຫຍັບໆມາພີ້ແຫຼະພີ່ນ້ອງ ຊິປຸກມັນເປັນແປນນີ້ແຫຼະນີ້ ປຸກເຮືອນ. ໂດຍ ໂດຍ ໂດຍ. ປຸກມັນເປັນແປນນີ້ເນາະ ແມ່ນອມ. ໂດຍ ໂດຍ. ແລ້ວກໍຊິຈົ່ງໜ້າ ປຸກເຮືອນ ຈົ່ງໜ້າບ້ານກວ້າງໆ ປຸກເຮືອນໃນນີ້ ຊິປຸກບ່ອນນີ້ນີ້. ໂດຍ ໂດຍ. ເພາະວ່າມື້ນັ້ນບ່າວພອນໂຍກເບິ່ງນະພີ່ ພີ່ນ້ອງ 25 ແມັດຮອດພີ້ໄດ໋ ຮອດພີ້ແຫຼະ 25 ແມັດ ປະມານພີ້ ຮອດພີ້ ແລ້ວກໍປຸກ ກວ້າງຢູ່ພີ່ນ້ອງເອີຍ ກວ້າງຢູ່ ມັນຈະຍາວໆ ເພິ່ນກໍຊິປຸກເປັນແປນນີ້ແຫຼະ ແລ້ວກໍເພິ່ນກໍຊິຈົ່ງທາງອີກໄດ໋ໃນບ່ອນນີ້ພີ່ນ້ອງ ເຈົ້າຂອງດິນເພິ່ນນີ້ 2 ແມັດ 50 ເພິ່ນຊິຈົ່ງທາງ ອັນນີ້ຮົ້ວເພິ່ນ ນີ້ເພິ່ນຊິຈົ່ງທາງຫ້ອມນີ້ ຄືແທກອອກຈາກຮົ້ວໂຕນີ້ 2 ແມັດ 50 ຢູ່ປະມານນີ້ ພໍດີລົມລົດໄຖເນາະ ແລ້ວກໍເວລາຊື້ກໍເພິ່ນກໍຈະແທກຕົງນີ້. ໂດຍ. ເນາະພີ່ນ້ອງ ບໍ່ໄດ້ແມ່ນແທກ ໄປແທກຕົງນີ້ ນັບໜຶ່ງໄປຮອດພຸ້ນ ອັນນີ້ກະເປັນຊອຍເພິ່ນຈົ່ງໄວ້ຢູ່ລະ ບໍ່ໄດ້ເອົາດອກເນາະພີ່ນ້ອງ ໂຕນີ້ເນາະ ນີ້ແຫຼະ ເປັນບ່ອນນີ້ແຫຼະ ດິນກະ ພີ່ເບິ່ງນີ້ ບໍ່ຈົ່ງໄວ້ກໍໄດ້ ທາງນັ້ນແດ່ ແຕ່ວ່າທາງ ຖືວ່າບ່ອນນີ້ເນາະ ແມ່ນອມເນາະ. ໂດຍ ໂດຍ ໂດຍ. ຖ້າເວລາເຈົ້າອັນຕັ້ງເຮືອນກົກໄມ້ນ້ອຍໆແດ່ ກໍຈະອອກມາບ່ອນນີ້ແຫຼະ ຖືວ່າພຽງຢູ່ບ່ອນນີ້. ໂດຍ ໂດຍ ພຽງ. ແຕ່ວ່າມັນຈະນູນນຳບ່ອນນີ້ເນາະພີ່ນ້ອງ ເພາະວ່າເຂົາຈະດຸດເຮັດທາງສະໄໝກ່ອນ ກໍມີແຕ່ວ່າແທກອອກຈາກຫັ້ນມານະ 2 ແມັດ 50. ໂດຍ. ບ່ອນເພິ່ນຊິຈົ່ງທາງໃຫ້ເຂົາເຈົ້າລົງພຸ້ນ ແລ້ວເຮົາກໍແທກເອົາຈາກໂຕ 2 ແມັດ 50 ມາພີ້ຮອດ 15 ແມັດ. ໂດຍ ໂດຍ. ຖ້າວ່າເຫຼືອເງິນກໍຊິສ້າງຫຼັກຮົ້ວເລີຍພີ່ນ້ອງ ສ້າງຫຼັກຮົ້ວແລ້ວກໍຊິໃຫ້ເພິ່ນຝັງເອງເພິ່ນຫັ້ນແຫຼະ 15 ຄູນ 25 ເນາະ. ໂດຍ ໂດຍ. ແຕ່ວ່າການປຸກເຮືອນກໍຢາກປຸກຍືນໆໄປທາງຫຼັງນີ້ ບ່ອນແປນໆນີ້ໄດ້ການ ຈົ່ງໜ້າບ້ານກວ້າງໆ. ໂດຍ ໂດຍ. ເອົາອອກເບິດແລ້ວ ປ່າຕາວ ປ່າຕິ້ວໂຕນີ້. ມີຢູ່ດອກ ບ່ອນປູກຜັກປູກນັ້ນກໍປູກຢ່າງທາງພຸ້ນກໍໄດ້ດອກ. ປູກກໍໄດ້ ດິນງາມຢູ່ບໍ່ ຄິດວ່າ? ງາມ. ເປັນດິນແດງເນາະ. ໂດຍ ໂດຍ. ກໍພໍໄດ້ຢູ່ເນາະນີ້ ທາງໜ້ານີ້ ເຮັດເປັນສວນ ໄດ້ຢູ່ ກໍເອົາຜ່ອນໃຊ້. 25 ແມັດ ກວ້າງຢູ່ພີ່ນ້ອງເອີຍ ກວ້າງຢູ່. ກວ້າງເຕີບ. ພໍຕິດທາງໃຫຍ່ກວ່າໝູ່ນີ້ ໃນອະນາຄົດນີ້ ຂາຍເຄື່ອງກໍຍັງໄດ້ເດ້. ໂດຍ ໂດຍ. ກໍມານີ້ຫັ້ນນາ ໂອ້ຍ ມັນກໍດີແບບນີ້. ຢ່າໄປເວົ້າ ເພາະວ່າຂາຍເຄື່ອງກໍມັກແລ້ວ ຂ້ອຍຫັ້ນຂາຍເຄື່ອງ. ມັກບໍ່? ໃຫ້ນ້ອງປຸ້ຍນ້ອງນາງຂາຍເຄື່ອງ. ໂດຍ ໂດຍ. ສົມມຸດວ່າ ເພາະວ່າເສັ້ນທາງນີ້ເປັນເສັ້ນທາງຍຸດທະສາດເດ້ພີ່ນ້ອງເອີຍ. ໂດຍ. ອອກເມືອງພີນ ເຊຕາໝວກ ເຊໂປນ ໄປໄດ້ເນາະ. ໂດຍ ໂດຍ. ແລ້ວກໍໄປຫຼາຍໝູ່ບ້ານ ຜ່ານໄປຫັ້ນ ປຸ້ ເຂົາມາແຕ່ຈຸດສຸມເນາະ ເຂົາມາແຕ່ບ້ານອື່ນໆ ເຂົາກໍມາຕະຫຼາດຈຸດສຸມ ກໍທ່ຽວວຸ່ນໆລົດເນາະພີ່ນ້ອງ. ແຕ່ວ່າດິນບ່ອນທີ່ຂ້ອຍເວົ້າຫາໄດ້ ອາດຈະໄດ້ກວ້າງກວ່ານີ້ ກະ ແຕ່ວ່າມັນເປັນທາງຕັນ ເປັນຊອຍ. ໂດຍ. ຢູ່ນີ້ກໍເພື່ອອະນາຄົດ ຖືວ່າ ໂດຍ ໂອເຄເນາະ. ໂອເຄ ໂອເຄ. ຂາຍເຄື່ອງທັງໜ້າທັງ ໂດຍ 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 ໂອເຄ. ໃນອະນາຄົດເຂົາຊິເຮັດທາງດຳເດ້ພີ່ນ້ອງແຖວນີ້. ໂດຍ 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 ກໍດີໃຈແຫຼະ ໄດ້ນີ້ກໍໄດ້. ໂດຍ. ບໍ່ຍາກເນາະ. ດີໃຈລະເນາະ. ໂດຍ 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 ດີໃຈລະ. ຢູ່ນີ້ກໍບໍ່ໄກປານໃດຈາກບ່ອນເພິ່ນຢູ່ ເບິ່ງຈັກແມັດ 200 ແມັດກວ່າໆ ຫຼືວ່າເກືອບ 3 ນີ້ແຫຼະເນາະພີ່ນ້ອງ. ເຮືອນເພິ່ນ ເຮືອນເກົ່າເພິ່ນຢູ່ພຸ້ນ. ແລ້ວກໍຕໍ່ໄປນີ້ບັງປ່ານີ້ກໍເປັນເຮືອນເຂົາເຈົ້າອີກເນາະພີ່ນ້ອງ. ວິດປ່ານີ້ໄປກໍເປັນເຮືອນປະມານສອງສາມຫຼັງເດ້. ໂດຍ ຢູ່ນີ້ກໍມີອີກ. ເອົາ ໂອເຄເນາະ. ໂດຍ. ໄດ້ເບິ່ງດິນແລ້ວກໍມີແຕ່ວ່າ ໂອເຄ ຈົບຄລິບນີ້ໄປເນາະພີ່ນ້ອງ. ທາງເຮົາກະຊິໄດ້ອັນລວບເງິນກັບທາງບ່າວຫຼ້ານຳເນາະ. ໂດຍ. ບາງທີບ່າວຫຼ້າເພິ່ນຊິອອກ 3 ລ້ານ ບ່າວພອນກະຊິໄດ້ອັນກັກໄວ້ ບາງທີເນາະພີ່ນ້ອງ ກັກໄວ້ ຊິໄວ້ເຮັດແບບອັນຫຼັກຮົ້ວກັບຫຼັກຮົ້ວກ່ອນ ຖ້າວ່າພໍຕາໜ່າງກໍເອົາຕາໜ່າງ ຖ້າພໍສັງກະສີກໍເອົາສັງກະສີເນາະ. ໂດຍ ໂດຍ. ເບິ່ງບ່າວຫຼ້າວ່າອັນທີ່ສົມທົບເຂົ້າຫຼາຍປານໃດນະພີ່ນ້ອງ ເພາະວ່າງົບນຳບ່າວພອນນະມີ 29 ລ້ານເນາະ ຕະກີ້ມີ 27 ບ່າວນ້ອຍສົມທົບເຂົ້າມາກໍພໍດີເປັນ 29 ລ້ານ 7 ແສນ. ບາງທີບ່າວຫຼ້າຢາກທົບ 2 ລ້ານ ກະບ່າວພອນກໍຊິຈ່າຍໄປ 28 ລ້ານ ສ່ວນທີ່ເຫຼືອກໍເອົາໄວ້ຊື້ຫຼັກຮົ້ວຫຼັກຫຍັງໃຫ້ເຈົ້າແຫຼະ. ໂດຍ ໂດຍ. ບາງທີກໍຊິໃຫ້ທາງຊ່ອງບ່າວຫຼ້າອອກນຳການຊື້ທີ່ດິນ. ໂດຍ ໂດຍ. ແບ່ງກັນ ແບ່ງໜ້າທີ່ກັນ. ໂດຍ ໂດຍ. ຫຼັກຮົ້ວກໍຫຼັກລະ 20 ຫາ 30 ນີ້ແຫຼະນະພີ່ນ້ອງ. ເວລາພັງແລ້ວກໍຢາກໃຫ້ຫຼັກຮົ້ວພັງໄປ ເຂົາວ່າມີຕາໜ່າງ ມີງົບກໍຂັງຕາໜ່າງກໍໂອ້ຄັກ. ເອົາເນາະ ສຳລັບຄລິບນີ້ ບ່າວພອນກໍຊິໄດ້ຂໍໂຕຈົບຄລິບພຽງເທົ່ານີ້ກ່ອນນະພີ່ນ້ອງ. ໂດຍ ໂດຍ. ກໍມີແຕ່ວ່າຕິດຕາມ EP ຕໍ່ໄປເດີ ຂັ້ນຕອນການຊື້ທີ່ດິນໃຫ້ຄອບຄົວນ້ອງໄກ່ທອງເນາະ. ໂດຍ. ຂັ້ນຕອນຕໍ່ໄປກໍໄດ້ ແຕ່ວ່ານະພີ່ນ້ອງ ເງິນກໍຢູ່ໃນກະເປົານີ້ລະ ຕຽມໄວ້ລະ. ບ່າວພອນກໍບໍ່ຢາກພົກເງິນແບບນີ້ແຫຼະເນາະພີ່ນ້ອງ ກໍເລີຍວ່າຢາກຊື້ໃຫ້ເພິ່ນໄວໆ ນະ ກໍດົນແລ້ວເນາະ ຜູ້ໃຈດີ ໂດຍ ເພິ່ນກໍລໍເບິ່ງຢູ່. ເອົ້າ ແມ່ນ້ອງໄກ່ທອງ ສຳລັບຄລິບນີ້ຂ້ອຍຊິຂໍໂຕຈົບຄລິບເດີ. ໂດຍ. ເອົາໄວ້ EP ໜ້າ. ເອົ້າ ໄປກ່ອນເດີ ສະບາຍດີລູກເອີຍ. ໄປກັບນະພີ່ນ້ອງ ຕິດຕາມຕອນ EP ຕໍ່ໄປ. ເດ້ ລົດທ່ຽວວຶ່ນໆ ເດີພີ່ນ້ອງເອີຍ. ໃນອະນາຄົດນີ້ກໍຂາຍເຄື່ອງກໍໄດ້ ພໍໄດ້ຂາຍແຄມທາງ. ມັກແລ້ວ ອານາງ ມັກແລ້ວ ຢາກຂາຍເຄື່ອງຂອງ. ໂອ້ ນີ້ທາງເສັ້ນນີ້ ບໍ່ໄດ້ແມ່ນທາງຕັນເດ້ພີ່ນ້ອງເອີຍ ອອກເມືອງເຊທະມວກ ເມືອງພີນ ເຊໂປນ. ເວລາເຂົາລັດໄປເຊໂປນກໍໄປທາງນີ້ແຫຼະເນາະ ແມ່ນ້ອມ. ໂດຍ ໂດຍ ໂດຍ. ເພິ່ນໂຄ້ງໄປທາງມັນໄກພີ່ນ້ອງເອີຍ. ໂດຍ. ໂຄ້ງໄປທາງອັນສະໜົນໄຊນະ ແຕ່ເພິ່ນລັດໄປນີ້ໃກ້ກວ່າ. ໂດຍ. ສຳລັບຄົນໃນຈຸດສຸມນີ້ນະ ຄົນເຂດແຖວນີ້ເຂົາລັດໄປນີ້ເບິດ. ມື້ນັ້ນຜູ້ໃຫຍ່ໃຈດີເພິ່ນຈັບ GPS ເບິ່ງເນາະພີ່ນ້ອງ ເພິ່ນກະຂີດວົງກົມໄວ້ເປັນໜອງນະຫັ້ນເນາະ ກະແມ່ນອີ່ຫຼີເປັນໜອງນະຫັ້ນນະພີ່ນ້ອງ. ແລະ ນຳບ່ອນນີ້ກະຄືຈັ່ງວ່າຍັງບໍ່ທັນເຫັນຫຼັງຄາເຮືອນບໍ່ ເຮືອນປ້າກັບລຸງນ້ອງລິນດາກັນຍາ ເພາະວ່າ GPS ຍັງບໍ່ທັນອັບເດດ. ຖ້າອັບເດດນີ້ກໍຊິເຫັນຫຼັງຄາເຮືອນ ແລ້ວກໍຊິເຫັນກອງໄມ້ນະ ຖ້າອັບເດດ.